ພໍ່ກໍເຮັດ ແມ່ກໍເຮັດ ລູກ ອັນນີ້ແຫຼະ ຮຽນມາໄດ້ເຮືອນໄດ້ຊານ ໄດ້ດິນໄດ້ດອນ ກໍຍ້ອນກຸບ. ສະບາຍດີ ເອື້ອຍຊື່ນາງບົວທອງ ດວງພະສິດ. ອາຊີບຂອງເອື້ອຍລະແມ່ນຫຍິບກຸບ 20 ປາຍປີແລ້ວ 24 25 ປີ. ພໍ່ລະພໍ່ເຮົາເຮັດ ພໍ່ພາເຮັດ ໄປເບິ່ງ ນັ່ງເບິ່ງເຂົາເຈົ້າຈັ່ງຊີ້ ແລ້ວກໍມາເຮັດ. ໂດຍ ເຮັດແຕ່ອັນນີ້ມາເລີຍ ເທົ່າດຽວນີ້ແຫຼະ. ຄັນຊິວ່າຮຽນຈົບກໍຮຽນຈົບ ມ.3 ແລ້ວກໍໄປຮຽນແພດຕໍ່ເປັນໝໍຢູ່ໂຮງໝໍ 103 ແລ້ວກໍອອກມາສ້າງເສດຖະກິດຄອບຄົວ. ມີເປັນໂຮງ ແລ້ວກໍເປັນໄມ້ມາຄົດກົງຈັ່ງຊີ້ ກໍມີກາບນີ້ເຮົາມາກຽນມາເຊັດ ກໍຈຶ່ງມາເຮັດປະກອບໃສ່ກັນ ຄືພວກແມ່ຕູ້ເຮັດຫັ້ນແຫຼະ. ຊື້ຢູ່ຊື້ກິນໃຫ້ລູກຮຽນລູກຫຍັງໄປຊັ້ນແຫຼະ ເອົາທຶນໄວ້ໃຫ້ລູກຮຽນຕໍ່ຫັ້ນແຫຼະ ຢາກໃຫ້ເຂົາຮຽນສູງໆ ມັນຊິບໍ່ໄດ້ທຸກຄືແມ່ເດ້ຊັ້ນ. ແມ່ໄດ້ເອົາອາຊີບອັນນີ້ ລູກກໍບໍ່ຢາກໃຫ້ມັນມາເຮັດອັນນີ້ ມັນເມື່ອຍລະ ມັນຕ້ອງໄດ້ຕື່ນເດິກລຸກເຊົ້າໄດ໋. ແຕ່ລະມື້ຕ້ອງລຸກແຕ່ 4 ໂມງ 3 ໂມງກາງຄືນໄດ້ມາເຮັດ ມາເຊັດກາບອັນນີ້ເດ້ ມາກຽນມາເຊັດເດ້. ແຕ່ລະມື້ແມ່ຕ້ອງລຸກ 4 ໂມງແຫຼະ ຕ່ຳສຸດນະ ເຊັດມາກາບອັນນີ້. ຄັນເຮົາມາເຮັດແດດຈັ່ງຊີ້ມັນຄາຍ ລູກເຮັດບໍ່ໄດ້. ອັນນີ້ແມ່ນກາບອັນ ກາບສັງໄພ ກາບໄມ້ສັງໄພ. ເຮົາຕ້ອງ ມາກຽນ ມັນເປັນທຳທີ່ທຳອິດນະ ເຮົາຈະມາກຽນມາ ແລ້ວເຮົາມາເຊັດຄາຍມັນອອກ ຍາກເຕີບຢູ່ລະ. ຊັ້ນກໍບໍ່ໄດ້ລຸກເຮັດແຕ່ເດິກໃດ໋ ມັນບໍ່ແດດຮ້ອນ ແລ້ວມັນກໍບໍ່ຮ້ອນ ມັນກໍບໍ່ຄາຍ. ເອົາມາແຕ່ຫຼັກ 20 ກັບຊຽງຂວາງ. ຫຼັກ 20 ເອົາມານີ້ຕ້ອງແມ່ນມາຕົກຢູ່ບ້ານເຮົານີ້ ມາໃຫ້ກຸ່ມເຮົາຊື້ ມາໃຫ້ພວກເຮົາຊື້ຈັ່ງຊີ້ ຕ້ອງແມ່ນຕົກຢູ່ 300 400 ໝື່ນ. ເລີ່ມເດືອນນີ້ແຫຼະນີ້ ເດືອນ 10 ໄປຫາເດືອນ 12 ແປວ່າເບິດ. ເຮົາຕ້ອງຊື້ໄວ້ 40 50 ໝື່ນ ຈະໄດ້ປີໜຶ່ງໂລດຫັ້ນ. ບາງຄົນກໍບໍ່ກຸ້ມ ຄັນເຂົາເຈົ້າເຮັດໄວບໍ່ກຸ້ມປີ. ຄືແມ່ນີ້ບໍ່ກຸ້ມ 50 ໝື່ນນີ້ ຕ້ອງແມ່ນ 70. ກຳມ້ຽນໂລດວ່າເງິນເຮົາຕ້ອງຊື້ຫັ້ນ ຕ້ອງເອົາທຶນມ້ຽນນີ້ ຕ້ອງແມ່ນ 10 ລ້ານຂຶ້ນເມືອ ເຮົາຈຶ່ງໄດ້. ລູກຄ້າແມ່ຫັ້ນມີຄວາຍ ແຕ່ບໍ່ມີອັນນີ້ຊິໄປສົ່ງໃຫ້ເຈົ້າ. ມີຢູ່ບ້ານຫ້ອມ ຢູ່ຫຼັກ 21 ແຖວຂາຍເຄື່ອງຫັດຖະກຳແມ່ນເບິດລະຫັ້ນ ສີ່ຫ້າຮ້ານລົງໄປຫັ້ນ ຢູ່ຕະຫຼາດສີໄຄ. ໂດຍ ແລ້ວກໍຢູ່ອັນຄົວດິນ ທາງເຂົ້າຕໍ່ໜ້າກະຊວງ. ລົງທຶນໄປ 10 ລ້ານ ເຮົາກໍໄດ້ເກືອບເຄິ່ງ ເຄິ່ງຕໍ່ເຄິ່ງ ເຄິ່ງຫຼາຍ 50 50 ໂລດນະ ເຄິ່ງຫຼາຍ ຮ້ອຍໜຶ່ງກໍ 4 ແສນ ໂຕນັ້ນນະ. ອັນນີ້ຈຶ່ງແມ່ນຮ້ອຍລະລ້ານອັນນີ້. ໂດຍ ຄັນມີກາບອັນນີ້ຍາວໆ ແລ້ວເຮົາຫຍິບອັນນີ້ໄດ້ດີກວ່າອັນນີ້. ສົ່ງຢູ່ອັນແຖວອັນໂພນຕ້ອງລະແມ່ນອັນນີ້. ອັນລູກຄ້າຢູ່ໂພນຕ້ອງສັ່ງເອົາ ຕ້ອງແມ່ນສັ່ງແນວນີ້. ແມ່ນແຫຼະ ຄັນແມ່ນລູກຄ້າທາງອັນຫຼັກ 21 ນີ້ລະແມ່ນເອົາຈັ່ງຊີ້ ເອົາແບບນີ້ ເອົາແບບບໍ່ໃສ່ຫຍັງ ໃສ່ຈັ່ງຊີ້. ສັ່ງເອົາຜູ້ລະ 200 300 ໃບ ຍັງບໍ່ມີໃຫ້ດຽວນີ້ນະ. ກາຍໄປຫຼັກ 21 ຍາມໃດກໍກາຍບໍ່ໄດ້ແລ້ວນະ ອາຍລູກຄ້າ ບໍ່ມີກຸບໄປໃຫ້ເຂົາເຈົ້າ. ສີໄຄກໍໂທມາສອງສາມມື້ແລ້ວ ຍັງບໍ່ມີໄປສົ່ງຢູ່. ເພິ່ນບໍ່ເອົາໜ້ອຍ ເພິ່ນເອົາຜູ້ລະ 400-500 ໃບ ບໍ່ມີ ເຮັດບໍ່ທັນ. ຂະຫຍາຍຈັ່ງໃດ ຂະຫຍາຍເຂົາເຈົ້າກໍບໍ່ເຮັດດອກ ເຂົາເຈົ້າວ່າມັນຄາຍ ຊ່າງບໍ່ມີ ເຂົາເຈົ້າບໍ່ຢາກເຮັດ. ເຂົາເຈົ້າຄືເພິ່ນເວົ້ານີ້ ມີແຕ່ເຖົ້າໆ ຈັ່ງຊີ້ແຫຼະ ເຈົ້າທົນຢູ່ນີ້ນະ ລຸ້ນເກົ່ານະ. ໂອ້ຍ ຜູ້ບໍ່ອົດລະບໍ່ໄດ້ ຕ້ອງແມ່ນຜູ້ທົນລະ. ແມ່ນແຫຼະ ເດັກໆ ເດັກນ້ອຍເຂົາເຈົ້າບໍ່ເຮັດດອກ ບໍ່ມີຄົນເຮັດ. ແລ້ວກໍບໍ່ມີກາບອັນນີ້ ຄັນມີກາບອັນນີ້ກໍບໍ່ຊ້າ ແມ່ກໍໄປຊື້ເອົາໂລດ ກໍໄປຊື້ເອົາ. ແມ່ນລະ ຕ້ອງໄດ້ຖ້າກາບອັນນີ້ ຄືວ່າແຫຼະ ຂວບປີນີ້ມັນຈຶ່ງມານີ້ ປີນີ້ຫຼັກ 20 ຍັງບໍ່ຊອດນີ້ນະ. ເຮັດອັນນີ້ແຫຼະ ອາຊີບເຮົາເດ້ຊະ ກໍພໍກິນໄປແຕ່ລະມື້ແຕ່ລະເວັນໄປຊັ້ນແຫຼະ. ລູກຮ່ຳລູກຮຽນຈົບປະລິນຍາ ປະລິນຫຍັງແມ່ຕູ້ນີ້ກໍຍ້ອນອັນນີ້ແຫຼະ. ສົ່ງລູກຮຽນກໍໂຕນີ້ແຫຼະ ແຕ່ອະນຸບານພຸ້ນແຫຼະ ເດືອນໜຶ່ງ 2-3 ແສນຂຶ້ນມາພຸ້ນແຫຼະ ເຖິງເທົ່າຢູ່ ມ.ປາຍພຸ້ນແຫຼະດຽວນີ້. ອາຊີບເອື້ອຍ ຂອງເອື້ອຍຂາຍກຸບນີ້ກໍສົ່ງລູກສົ່ງເຕົ້າຮຽນ ກໍຈົບປະລິນຍາຕີ ກໍຍ້ອນກຸບເນາະ. ອັນເຮົາເຮັດຫັ້ນນະ ກໍກຸ້ມຢູ່ ກໍຊ່ອຍລູກຊ່ອຍເຕົ້າ ຊ່ອຍຄອບຊ່ອຍຄົວເຮົາໄດ້ ກໍຍ້ອນຫຍິບກຸບນີ້ແຫຼະ. ສົ່ງລູກສົ່ງເຕົ້າຮ່ຳຮຽນ ຈົນຈົບປະລິນຍາຕີກໍມີ. ຄັນບໍ່ເຮັດຈັ່ງຊີ້ກໍບໍ່ມີອັນຊິໃຫ້ລູກເຮົາຮຽນເດ້ ເຮົາອາຊີບໂຕນີ້ຢູ່ແລ້ວ ເຮົາຖືເປັນຫຼັກ. ເອື້ອຍກໍຊິຍຶດຖືເອົາອັນອາຊີບຫຍິບກຸບນີ້ແຫຼະ ສົ່ງລູກໃຫ້ຮຽນຈົນຈົບ ຈົນໄດ້ເຮັດລາເຮັດການ ກໍຊິເອົາກຸບນີ້ແຫຼະ ເປັນອາຊີບຂອງເຮົາ ສົ່ງໃຫ້ລູກຮຽນ. ອາຊີບໃດກໍຕາມ ຄັນຕັ້ງໃຈເຮັດ ຈະໄດ້ເງິນເບິດເນາະ. ຄືເອື້ອຍນີ້ກໍມາຍຶດເອົາອາຊີບຫຍິບກຸບນີ້ ເອື້ອຍກໍພໍມີຢູ່ມີກິນ ພໍໄດ້ສົ່ງໄດ້ເສີມລູກຮຽນ. ພໍ່ກໍເຮັດ ແມ່ກໍເຮັດ ລູກ ອັນນີ້ແຫຼະ ຮຽນມາໄດ້ເຮືອນໄດ້ຊານ ໄດ້ດິນໄດ້ດອນ ກໍຍ້ອນກຸບ ຫຍິບກຸບມາແຕ່ພຸ້ນແຫຼະ ແຕ່ເງິນປົດປ່ອຍໃໝ່ໆ ຫຍິບກຸບໄປຂາຍໄດ້ເງິນ 12,000 ກີບ ພໍ່ພາຊື້ດິນກໍຍ້ອນກຸບຫັ້ນແຫຼະ ເອົາກຸບໄປຂາຍ ພໍ່ກໍມາສອນຮຽນເຮັດກຸບ ກໍພໍ່ຫັ້ນແຫຼະເປັນກ່ອນໝູ່ໄປກຸບນະ ແລ້ວກໍມາສອນໃຫ້ເມຍເພິ່ນ ແລ້ວກໍມາສອນໃຫ້ລູກຕໍ່ພໍ່ນະ ກໍຈົນໄດ້ດິນໄດ້ເຮືອນໄດ້ຊານກໍຍ້ອນອັນນີ້ແຫຼະ ກັນແຫຼະ ອີ່ແມ່ຫັ້ນແຫຼະ ລາວກໍເຖົ້າປານນີ້ ລາວກໍຍັງບໍ່ເຊົາເຮັດຫັ້ນນະ ຕູ້ນີ້ກໍລູກກໍຈົນຈົບດັອກເຕີມາແຕ່ແພດສາດ ແລ້ວກໍຍ້ອນກຸບ ສົ່ງໃຫ້ລູກຮຽນ. ເພິ່ນລົງມາແລ້ວເພິ່ນເອົາ ບອກໄປເອົາທຶນມາ ແລ້ວກະເອົາທຶນລົງມາເຮັດ ແລ້ວຈຶ່ງໄດ້ມາຊື້ຫຼາຍໆ ກໍປະທັບໃຈ ເພິ່ນກໍດີເດ້ ເພິ່ນໃຫ້ບໍລິການເຮົາດີ ແບບວ່າເຮົາກູ້ຢືມເພິ່ນກໍບໍ່ຍາກນຳເຮົາຫັ້ນນະ. ສົມມຸດວ່າຢືມໃນກຸ່ມຂອງພວກເອື້ອຍ ຈະແມ່ນທຸກໆມື້ວັນພຸດເພິ່ນປ່ອຍ ເຮົາຈະໂທຫາເພິ່ນມື້ວັນຈັນວັນຄານ ເພິ່ນລົງມາເຮັດໃຫ້ ວັນພຸດເຮົາກໍເອົາເງິນໂລດຫັ້ນນະ ກໍຄວາມສະດວກຂອງເພິ່ນແນວນັ້ນ ເພິ່ນຈຶ່ງເອົາ. ເບີໂທແມ່ຫັ້ນແຫຼະ 52201325 ແຫຼະ ເຂົາເຈົ້າກໍໂທມາໃສ່ເບີນີ້ໂລດແຫຼະ. ເຮັດໃຫ້ທັນຢູ່ບໍ່? ໂອ້ຍ ດຽວນີ້ບໍ່ທັນ ຄັນມີຄົນຢາກຮຽນກໍສອນ ຮັບສອນຢູ່ ຄັນບໍ່ປຶກຫຼາຍ.